ໄມ່ຢາກຈະເຊື່ອກໍຕ້ອງເຊື່ອທຸກຄົນ. ມື້ນີ້ກໍເປັນອີກຕື່ມຄລິບໜຶ່ງທີ່ວ່າເປັນທີເດັດກັນເລີຍທຸກຄົນ ເພາະວ່າທະຫານຊ່າງ ແລ້ວກໍຕຳຫຼວດ ຕຊດ ພ້ອມກັບຊຸດ EOD ທຸກຄົນ ເຂົ້າບຸກສະໜາມລົບເກົ່າທີ່ວ່າຜ່ານມາຫຼາຍສິບປີກັນແລ້ວນະທຸກຄົນ ບຸກໄປເພື່ອຈະຈັດການກວດເອົາທຸກຢ່າງ ເຄຍເອົາທຸກຢ່າງອອກຈາກບໍລິເວນທີ່ວ່າຈະມີການສ້າງຖະໜົນໃຫ້ກັບເຫຼົ່າທະຫານກ້າ ທະຫານໜ້າໜຽວຂອງເມືອງໄທ. ມື້ນີ້ກໍເປັນຄລິບທີ່ແບບຕື່ນເຕັ້ນ ທຸກຄົນດູໄປແລ້ວກໍຕື່ນເຕັ້ນໄປກັບການທຳງານຊຸດນີ້ຂອງຫຼາຍໆຄົນ ຫຼາຍໆໜ່ວຍງານນະທຸກຄົນ ຄືທີ່ບ່າວພິມໄດ້ບອກມາ ບໍ່ວ່າຈະເປັນທະຫານຊ່າງ ທະຫານພຣານ ທະຫານໜ້າໜຽວ ແລ້ວກໍຊຸດ EOD ພ້ອມກັບ ຕຊດ ທຸກຄົນ ໄດ້ເຫັນແລ້ວກໍລຸ້ນໆໄປຕາມໆກັນນະ ເພາະວ່າຈຸດທີ່ວ່າມີການບຸກເບີກສ້າງຖະໜົນໃໝ່ ຈຸດນີ້ກໍເປັນຈຸດທີ່ວ່າອັນຕະລາຍຫຼາຍທຸກຄົນ ແຕ່ວ່າການທຳງານບອກເລີຍວ່າ ຊິວມາກທຸກຄົນ ໄປເບິ່ງຄລິບກັນ ໄປ. ຕື່ນເຕັ້ນທຸກຄົນ ໄດ້ເຫັນຄລິບແລ້ວກໍຕື່ນເຕັ້ນນະ ຖ່າຍໄກໆໃຫ້ທຸກຄົນໄດ້ເບິ່ງ ເຫັນເຫຼືອງໆນະທຸກຄົນ ນັ້ນກໍຄືລົດແມັກໂຄທີ່ວ່າມາຊ່ວຍເປີດທາງຈຸດຖະໜົນຍຸດທະສາດຂອງເມືອງໄທທຸກຄົນ. ອັນນີ້ກໍອາດຈະເປັນຄລິບທີ່ຫຼາຍຄົນຢາກຈະເຫັນຕາມເກົ່າຕາມເຄີຍນະ ເພາະວ່າທຸກວັນບ່າວພິມກໍພະຍາຍາມຈະໄປເອົາຄລິບມາໃຫ້ທຸກຄົນໄດ້ເບິ່ງນະ. ອັນນີ້ກໍລວບລວມມາໃຫ້ຢູ່ໃນຊ່ອງຂອງຄຸນພິມຮຽບຮ້ອຍແລ້ວທຸກຄົນ. ເປັນຖະໜົນທີ່ວ່າຄ່ອນຂ້າງທີ່ຈະວ່າຈະກວ້າງກັນເລີຍທຸກຄົນ ກັບການເປີດປ່າຈຸດນີ້ ແລະທີ່ສຳຄັນນະທຸກຄົນ ໂອ້ໂຫ ຖະໜົນທີ່ຜ່ານມາບ່າວພິມເຄີຍທຳກໍອາດຈະເປັນພຽງແຄ່ທະຫານຊ່າງ ແລ້ວກໍຊາວບ້ານ ແລ້ວກໍທະຫານໜ້າໜຽວຊ່ວຍກັນ ແຕ່ນີ້ຄືແບບຫຼາຍໜ່ວຍງານແຮງທຸກຄົນ ເພາະວ່ານີ້ເປັນຖະໜົນທີ່ວ່າສຳຄັນຫຼາຍ ມັນເປັນຖະໜົນທີ່ວ່າສ້າງຜ່ານຈຸດ ເຂົາເອີ້ນນັ້ນແຫຼະ ດົງຂອງລະເບີດເກົ່ານະທຸກຄົນ. ດຽວທຸກຄົນກໍຈະໄດ້ເຫັນການທຳງານນີ້ທຸກຄົນ ໄປກັນແລ້ວຊຸດ EOD ພ້ອມກັບສຸນັກທີ່ວ່າໄດ້ຮັບການຝຶກມາ ເຂົາເອີ້ນສຸນັກກູ້ລະເບີດນະທຸກຄົນ. ນີ້ມາເຈີກັນແລ້ວນະ ລົດແມັກໂຄຂຸດໄປເຄຍໄປ ແລ້ວກໍໄປເຈີເອົາລະເບີດທຸກຄົນ ເປັນລະເບີດເກົ່າເລີຍແຫຼະນະ. ນີ້ສຸນັກດົມໃຫ້ດູເລີຍທຸກຄົນ ຈຳນວນສອງລູກ ແລ້ວກໍມີເຍອະກວ່ານັ້ນນະທຸກຄົນ ເຍອະມາກຈຸດນີ້. ຖືວ່າເປັນການທຳງານທີ່ວ່າຄ່ອນຂ້າງທີ່ວ່າຈະສ່ຽງ ແຕ່ວ່າກະບໍ່ລອດ ບໍ່ໜີລອດຈາກຄວາມເກັ່ງນະ ຂອງທະຫານໄທ ແລ້ວກໍຊຸດ EOD ພ້ອມກັບສຸນັກຂອງຕຳຫຼວດທະຫານນະທຸກຄົນ ຊ່ວຍກັນເຄຍ ດົມເອົາກິ່ນຂອງວັດຖຸ ລບ ນະທຸກຄົນ ເຄຍອອກຈາກສະຖານທີ່ຫຼາຍໆທີ່ກັນເລີຍນີ້ທຸກຄົນ. ສຸນັກຖືວ່າເກັ່ງແຮງນະ ແຕ່ລະນ້ອງທີ່ວ່າມາຊ່ວຍງານໃນຄັ້ງນີ້ທຸກຄົນ. ຜ່ານໄປຫຼາຍຈຸດຫຼາຍທີ່ ກໍຖືວ່າເປັນການທຳງານທີ່ແບບລະອຽດຫຼາຍ ຕາມທີ່ບ່າວພິມໄດ້ເຫັນຄລິບມາທຸກຄົນ. ນີ້ຈຸດທີ່ວ່າມີການເປີດທາງຮຽບຮ້ອຍ ຖົມດິນ ເຄຍດິນ ປັບພື້ນຖະໜົນເສັດ ລົດຂອງທະຫານກໍວິ່ງໄດ້ແບບສະບາຍກັນເລີຍທຸກຄົນ ເຫັນບໍ່? ອັນນີ້ຄືເປັນເສັ້ນທາງທີ່ວ່າໂຄດສຳຄັນກັນເລີຍ. ບ່າວພິມໄດ້ໄປເຫັນຂໍ້ມູນມາ ກໍຖືວ່າເປັນຈຸດທີ່ວ່າສຳຄັນຫຼາຍ ແຕ່ວ່າບໍ່ຂໍບອກກໍແລ້ວກັນວ່າຢູ່ຈຸດໄຫນທຸກຄົນ. ຖືວ່າຕອນນີ້ກໍມີການປັບພື້ນຜິວຂອງຖະໜົນໄປເລື້ອຍໆນະ. ຈັ່ງໃດກໍແລ້ວແຕ່ທຸກຄົນ ຂອບຄຸນທີ່ວ່າຫຼາຍຄົນລໍຖ້າການອັບເດດການທຳຖະໜົນຊາຍແດນຂອງເມືອງໄທໃຫ້ກັບທະຫານແນວໜ້າ. ຫຼາຍຄົນກໍຢາກຈະໃຫ້ບ່າວພິມທຳຕໍ່ ແຕ່ລະວັນບ່າວພິມກໍເຄີຍບອກແລ້ວວ່າຈະທຳແບບເປັນໄລຍະກໍແລ້ວກັນນະ. ນີ້ທຸກຄົນເດີນທາງສະດວກສະບາຍກັນເລີຍ ເພາະວ່າທະຫານເຂົາກໍດີໃຈຫຼາຍ. ນີ້ກໍເປັນຊຸດຂອງທະຫານພຣານບໍ ທີ່ວ່າເພິ່ນໃສ່ຊຸດດຳທຸກຄົນ ຂັບລົດດູເສັ້ນທາງ ເພາະວ່າເມື່ອກ່ອນກໍເປັນຖະໜົນທີ່ວ່າໄດ້ເຫັນປຽບທຽບມາແລ້ວທຸກຄົນ ເປັນຖະໜົນທີ່ຄ່ອນຂ້າງທີ່ຈະທຸລັກທຸເລກັນເລີຍນະ ເປັນຫຼຸມເປັນບໍ່. ລົດທີ່ວ່າຈະຜ່ານໄປຈຸດໄຫນກໍຕ້ອງໄດ້ໃຫ້ທະຫານລົງໄປປັບໜ້າດິນກ່ອນ ຂຸດດິນຖົມຂຸມ ແລ້ວຄ່ອຍຂັບລົດຜ່ານໄດ້. ອັນນີ້ກໍເປັນການປັບພື້ນຜິວຖະໜົນໃໝ່ທັງໝົດນະ ເຄຍພື້ນທີ່ ບໍ່ວ່າຈະເປັນເຄຍທຸ່ນຂອງລະເບີດເກົ່າທີ່ຝັງດິນໄວ້ຫຼາຍສິບປີທຸກຄົນ ກໍມີການເຂົ້າເຄຍກ່ອນນະ ເປັນຊຸດຂອງ EOD ພ້ອມກັບຕຳຫຼວດ ຕຊດ ແລະກໍສຸນັກເກັບກູ້ລະເບີດ ຖືວ່າເກັ່ງນະທຸກຄົນ. ຫຼາຍນີ້ທຸກຄົນ ເຈົ້າໜ້າທີ່ EOD ເພິ່ນກໍເຂົ້າເຄຍກ່ອນນະ ໃສ່ເຄື່ອງສະແກນໂລຫະ ເຈີແລ້ວກໍເອົາສຸນັກເຂົ້າມາທຸກຄົນ. ນີ້ນ້ອງນີ້ແຫຼະໜ້າຮັກແຮງນະ. ລົດແມັກໂຄທີ່ວ່າທຸກຄົນເຫັນນີ້ກໍເຂົ້າໄປຫຼາຍຄັນນະທຸກຄົນ ໄປຊ່ວຍ ແລ້ວກໍມີພີ່ໆທະຫານເຂົ້າຊ່ວຍປົກປ້ອງ ເປັນໜ່ວຍປົກປ້ອງໃນການເປີດປ່າ ບໍລິເວນຈຸດທີ່ວ່າສຳຄັນຈຸດນີ້ທຸກຄົນ. ນອກຈາກນັ້ນທຸກຄົນ ກຸ່ມອອບໂລດນະ ກໍຄືໄດ້ຮ່ວມຂະບວນກັນທຸກຄົນ ຊ່ວງຝົນຕົກກໍໄດ້ໃຊ້ລົດອອບໂລດໄປຊ່ວຍລຳລຽງອາຫານການກິນ ພ້ອມກັບລຳລຽງອາວຸດ ເອີຍ ບໍ່ແມ່ນ ອຸປະກອນ ເຄື່ອງໃຊ້ຈຳເປັນໃນແຕ່ລະວັນນະ ໄປຊ່ວຍກັບທະຫານໜ້າໜຽວ ແລ້ວກະຫຼາຍໆຄົນທີ່ວ່າໄປຊ່ວຍເປີດທາງ ທຳຖະໜົນຊາຍແດນຈຸດນີ້ທຸກຄົນ ເຫັນບໍ່? ອອບໂລດກໍຖືວ່າຄ່ອນຂ້າງທີ່ວ່າຈະທຸລັກທຸເລພໍສົມຄວນ ແຕ່ວ່າກໍຜ່ານໄປໂດຍດີນະ ໃຊ້ວິທີການລາກການດຶງກັນຂຶ້ນເອົາ ໃນມຸມໃນພູທີ່ວ່າສູງຊັນແບບນີ້ ເຕັມໄປດ້ວຍໂຄນໃນຊ່ວງຂອງຝົນຕົກນະທຸກຄົນ. ອັນນີ້ກໍເປັນການປັບພື້ນທີ່ເສັດສົມບູນໄປພໍປະມານແລ້ວ ແຕ່ວ່າກໍຍັງຄ່ອນຂ້າງທີ່ວ່າຈະລຳບາກໃນການເດີນທາງຢູ່ ເພາະວ່າຝົນມັນຕົກແລ້ວທາງຖະໜົນປຽກທຸກຄົນ. ມາອີກຕື່ມຈຸດໜຶ່ງ ກະນີ້ກະປັບຮຽບຮ້ອຍແລ້ວທຸກຄົນ ກະຖ້າວ່າຝົນບໍ່ຕົກກະຈະໄປໄດ້ສະບາຍແບບນີ້ເລີຍນະ ກັບລົດທີ່ວ່າເປັນລົດຂອງພີ່ນ້ອງຊາວໄທແດ່ ທີ່ວ່າເດີນທາງໄປຊ່ວຍສົ່ງສິ່ງຂອງອາຫານການກິນໃຫ້. ແຕ່ວ່າຍັງໄງກະນ້ຳໃຈຂອງຄົນໄທກະຍັງແບບບໍ່ຖິ້ມນະທຸກຄົນ ຊ່ວຍທະຫານໄດ້ທຸກເມື່ອທຸກເວລາ. ໃນຊ່ວງທີ່ແບບຕົວເອງວ່າງກະລະດົມທຶນ ລະດົມກຳລັງໄປຊ່ວຍເຫຼືອກັນ. ລົດແມັກໂຮທີ່ທຸກຄົນເຫັນກະຫຼາຍຄັນນະ ມີຫຼາຍສີ ຫຼາກຫຼາຍສີ. ຕອນນີ້ກະບ່າວພິມວ່າເກືອບ 30-40 ຄັນແລ້ວແຫຼະ ທີ່ວ່າໄປຊ່ວຍເຄຍພື້ນທີ່ຖະໜົນໃນຈຸດນີ້ທຸກຄົນ ເພາະວ່າລີບທຳລີບເສັດ. ໄດ້ເຫັນຂ່າວລ່າສຸດກະໄດ້ຍິນວ່າຍັງເຫຼືອອີກບໍ່ຮອດ 10 ກິໂລນະທຸກຄົນ ປະມານສັກ 4-5 ກິໂລນີ້ແຫຼະ ໃກ້ຈະເສັດແລ້ວ ຈະເຖິງເປົ້າໝາຍແລ້ວ ກັບການທີ່ວ່າຈະເປີດປ່າເຂົ້າໄປຫາຈຸດສິ້ນສຸດຂອງຖະໜົນເສັ້ນນີ້ທຸກຄົນ. ນີ້ລົດຂອງພີ່ໆທະຫານເຂົາກະໄດ້ເດີນທາງມາດູນະ ໃນແຕ່ລະຈຸດ ກັບຄວາມສະດວກສະບາຍ ຖືວ່າເປັນຖະໜົນທີ່ວ່າເປີດໂລ່ງ ແລ້ວກະກວ້າງຫຼາຍ. ແຕ່ວ່າທີ່ທຸກຄົນສັງເກດເຫັນ ບໍ່ຮູ້ວ່າສັງເກດເຫັນຄືກັບບ່າວພິມບໍ່ ເພາະວ່າສ່ວນຫຼາຍກະຈຸດນີ້ກະຈະເປັນຖະໜົນລຽບໜ້າຜານະທຸກຄົນ ເຫັນບໍ່? ດ້ານຂ້າງ ເບື້ອງຊ້າຍມືຂອງຄລິບກະຈະເຫັນເປັນແບບຜາສູງຊັນນະ. ປັບພື້ນທີ່ໄປເລື້ອຍໆທຸກຄົນ ບໍ່ຕ້ອງເປັນຫ່ວງວ່າຈະບໍ່ແລ້ວເສັດນະ ເຖິງຝົນຈະຕົກແດດຈະອອກ ລຳບາກແຄ່ໃດກະບໍ່ເຄີຍຢຸດນະ. ຫຼາຍໆໜ່ວຍງານເຂົາຊ່ວຍກັນເຕັມທີ່ນີ້ ມີພີ່ນ້ອງຊາວໄທຮ່ວມແຮງຮ່ວມໃຈກັນໄປດູ. ເຂົາບອກວ່າຈຸດນີ້ເປັນຈຸດທີ່ວ່າສວຍງາມຫຼາຍນະ ເປັນວິວທຳມະຊາດທີ່ແບບ ໂອ້ໂຫ ເຫັນພູເຂົາ ຕົ້ນໄມ້ຊັດເຈນເລີຍ. ເປັນວິວທີ່ວ່າງົດງາມຂອງຊາຍແດນໄທ. ແນ່ ພື້ນທີ່ຈຸດນີ້ທຸກຄົນ ບ່າວພິມເຄີຍນຳສະເໜີມາເມື່ອສັກຕົ້ນເດືອນນີ້ເບາະນະ ຕົ້ນເດືອນນີ້ກໍຖືວ່າຕອນນີ້ກໍເດີນທາງໄດ້ສະດວກສະບາຍຫຼາຍທຸກຄົນ ເຫັນບໍ່? ເປັນຖະໜົນທີ່ວ່າໂລ່ງແຮງ ແລ້ວກໍກວ້າງນະ ປະມານສັກສີ່ເລນ ຄືບ່າວພິມເຄີຍເວົ້າເມື່ອຊ່ວງຕົ້ນເດືອນເລີຍ. ລົດໜັກ ລົດໃຫຍ່ ລົດຂະໜາດໃຫຍ່ກໍຖືວ່າເດີນທາງເຂົ້າໄດ້ເຕັມພື້ນທີ່ນະທຸກຄົນ ເຫັນບໍ່? ລົດກະບະນີ້ອາດຈະໄດ້ເຖິງຫົກຄັນເລີຍແຫຼະ ຖ້າວ່າຂັບຕາມຊ່ອງຂອງຈະລາຈອນນະທຸກຄົນ. ໂອ້ໂຫ ທຸກຄົນ ຈຸດທີ່ວ່າກຳລັງເປີດໃໝ່ນະ ເປີດປ່າໃໝ່ນີ້ກະກວ້າງໃຫຍ່ໄພສານນະ ສຸດລູກຫູລູກຕາກັນເລີຍ. ເກັບຄລິບມາຕ້ອນມາຝາກໃຫ້ທຸກຄົນໄດ້ເຫັນກັນ. ບ່າວພິມກະຂໍຂອບຄຸນອີກຕື່ມຄັ້ງໜຶ່ງ ທີ່ວ່າຫຼາຍຄົນລໍຖ້າເບິ່ງຄລິບການອັບເດດຖະໜົນຊາຍແດນຂອງທະຫານໄທນະ ພ້ອມກັບພີ່ນ້ອງຊາວໄທຫຼາຍໜ່ວຍງານທີ່ວ່າຊ່ວຍກັນ. ຈຸດນີ້ກະສຳຄັນຫຼາຍ ເພາະວ່າມັນເປັນຈຸດທີ່ວ່າຄ່ອນຂ້າງທີ່ວ່າຈະມີລະເບີດໃນຊ່ວງຫຼາຍສິບປີກ່ອນຝັງຢູ່ໃນດິນນະ ກະໄດ້ເອົາຊຸດ EOD ພ້ອມກັບສຸນັກເກັບກູ້ລະເບີດ ແລ້ວກໍຫຼາຍໆໜ່ວຍງານເຂົ້າມາຊ່ວຍກັນຄືເກົ່າ. ຖືວ່າເປັນການຮ່ວມແຮງຮ່ວມໃຈກັນແບບ ໂອ້ໂຫ ພະລັງທີ່ວ່າເກີດຂຶ້ນກໍຖືວ່າສຳເລັດລຸລ່ວງນະ. ອັນນີ້ກໍສ້າງມາເກືອບເດືອນແລ້ວທຸກຄົນ. ຕອນນີ້ກໍໃກ້ຈະເສັດກັນແລ້ວກັບຖະໜົນຍຸດທະສາດທີ່ສຳຄັນອີກແຫ່ງຂອງເມືອງໄທນະ. ລໍຖ້າຕິດຕາມວ່າຈະມີການເທຄອນກຣີດ ຫຼືວ່າເທຢາງມາຕອຍຫຼືບໍ່, ແຕ່ວ່າພິມໝັ້ນໃຈວ່າອາດຈະມີຄອນກຣີດນະ. ແຕ່ລໍຖ້າຕິດຕາມ, ດຽວວ່າພິມຈະອັບເດດໃຫ້ດູກໍແລ້ວກັນວ່າຈະສ້າງຄອນກຣີດເມື່ອໄຫຼ່ນະທຸກຄົນ. ເປັນຍັງໄງກັນບ້າງທຸກຄົນ? ກະຫ່າງຫາຍໄປເກືອບ 3-4 ວັນນະ ກັບຖະໜົນຊາຍແດນໄທ ບໍ່ໄດ້ອັບເດດໃຫ້ທຸກຄົນໄດ້ເບິ່ງ. ມື້ນີ້ກໍມາແລ້ວນະ. ຂອບຄຸນຫຼາຍໆທີ່ວ່າຫຼາຍຄົນຊ່ວຍກົດໄລ ກົດແຊ Subscribe ແລ້ວກໍຊ່ວຍເບິ່ງໂຄສະນາສະໜັບສະໜູນບ່າວພິມ ແລ້ວກໍກົດ Super Thanks ໃຫ້ບ່າວພິມນະທຸກຄົນ. ຂອບຄຸນຫຼາຍໆ ທັງພີ່ນ້ອງຊາວໄທທີ່ຢູ່ເມືອງໄທ ແລ້ວກໍພີ່ນ້ອງຊາວໄທຢູ່ຕ່າງປະເທດ. ຂອບຄຸນຈິງໆທຸກຄົນ. ຂອບຄຸນເດີ.